ຮໂລກາຍ ສະບາຍດີທຸກຄົນ, ມື້ນີ້ຢູ່ກັບຂ້ອຍ ປີເຕີ JPC ເນາະທຸກຄົນ. ໃນຄລິບວິດີໂອນີ້ ຂ້ອຍຈະມາສອນວິທີການສະໝັກ ຫຼືວ່າວິທີການສ້າງ Gmail ເຊິ່ງຂ້ອຍເຊື່ອວ່າສະມາດໂຟນທຸກລຸ້ນລ້ວນແຕ່ມີແອັບພລິເຄຊັນ Gmail ຢູ່ແລ້ວ, ແຕ່ວ່າໃນປັດຈຸບັນນີ້ ຕາມທີ່ເຮົາສັງເກດ iOS ມັນຈະບໍ່ຄ່ອຍມີເນາະທຸກຄົນ Gmail. ສະນັ້ນເຮົາຕ້ອງໄປດາວໂຫຼດເອົາເອງ, ເຮົາຕ້ອງໄປສ້າງບັນຊີເອົາເອງທຸກຄົນ. ດຽວເຮົາຕາມໄປເບິ່ງກັນເລີຍ. ໃນກໍລະນີທີ່ວ່າສະມາດໂຟນຂອງທ່ານ ຫຼືວ່າໂທລະສັບຂອງໝູ່ເພື່ອນທຸກຄົນນີ້ ຍັງບໍ່ທັນມີ Gmail ເນາະທຸກຄົນ, ໃຫ້ເຮົາໄປຕິດຕັ້ງເອົາຢູ່ Play Store ຫຼືວ່າ App Store ກໍໄດ້ເນາະ. ຖ້າວ່າເປັນ iPhone ກໍໄປຕິດຕັ້ງເອົາຢູ່ App Store. ເຊິ່ງໃຫ້ເຮົາພິມຄົ້ນຫາໄປເລີຍວ່າ Gmail. ພິມຄົ້ນຫາໄປເລີຍ ມັນກໍຈະຂຶ້ນມາແນວນີ້ເນາະທຸກຄົນ. ຖ້າວ່າທຸກຄົນຍັງບໍ່ໄດ້ຕິດຕັ້ງ ກໍຄືທຸກຄົນສາມາດກົດຕິດຕັ້ງ ແລ້ວກໍກົດເປີດໄດ້ເລີຍ. ຂອງຂ້ອຍມັນທັນມີບັນຊີ Gmail ສະໝັກໄວ້ຢູ່ແລ້ວເນາະທຸກຄົນ, ແຕ່ວ່າຄລິບນີ້ຂ້ອຍຈະມາສະໝັກບັນຊີເພີ່ມ ເພື່ອທີ່ຈະມາສາທິດວິທີການ ແລະ ກໍຈະມາເປັນກໍລະນີສຶກສາໃຫ້ກັບຫຼາຍໆຄົນທີ່ຍັງບໍ່ຮູ້ວິທີການສະໝັກເນາະທຸກຄົນ. ໃຫ້ເຮົາກົດເຂົ້າໄປຢູ່ທີ່ Google ກໍໄດ້ທຸກຄົນ. ມາ ຫຼັງຈາກທີ່ເຮົາໄປກົດເອົາຢູ່ Google ເນາະທຸກຄົນ, ເຮົາກໍກົດ ເຮົາກໍຈະເຫັນໜ້ານີ້. ໃຫ້ເຮົາມາກົດເອົາຢູ່ນີ້ເລີຍທຸກຄົນ, ສ້າງບັນຊີເນາະ ຢູ່ລຸ່ມ. ສຳລັບໃຊ້ງານສ່ວນຕົວຂອງฉัນເນາະທຸກຄົນ. ຊື່ທີ່ເຂົາສະແດງເນີ້ຍ ມັນບໍ່ຖືກໃຈວ່າ ຖ້າໃນກໍລະນີທີ່ທຸກຄົນບໍ່ມັກເຂົ້າໄປ. ຂັ້ນຕອນຕໍ່ໄປເນາະທຸກຄົນ ກໍຄືໃຫ້ເຮົາຕັ້ງລະຫັດຜ່ານ Gmail ຂອງເຮົາ ກໍຄືໃຫ້ທຸກຄົນໃສ່ລະຫັດຜ່ານທີ່ວ່າມີຄວາມປອດໄພສູງເນາະ. ໃສ່ລະຫັດຜ່ານເປັນທີ່ຮຽບຮ້ອຍແລ້ວ ໃຫ້ທຸກຄົນກົດຖັດໄປເນາະທຸກຄົນ. ອັນນີ້ໃສ່ເບີໂທລະສັບ ຫຼືວ່າບໍ່ໃສ່ກໍໄດ້ເນາະທຸກຄົນ. ກົດຂ້າມໄປເລີຍ. ໃນກໍລະນີນີ້ເນີ້ຍ ຂ້ອຍຈະກົດຂ້າມໄປເລີຍ. ກົດຖັດໄປ. ມາກົດເອົາຢູ່ລຸ່ມສຸດເນາະທຸກຄົນ, ເລື່ອນລົງມາແລ້ວມາກົດເອົາຢູ່ລຸ່ມສຸດ ກໍຄືໃຫ້ເຮົາກົດฉัນຍອມຮັບ. ໃຫ້ເຮົາຖ້າແປັບໜຶ່ງທຸກຄົນ. ທຸກຄົນເຫັນບໍ່? ສ່ຳນີ້ເນາະທຸກຄົນ, ຂັ້ນຕອນໃນການສະໝັກ Gmail ຂອງເຮົາກໍຖືວ່າສຳເລັດໄປແລ້ວເນາະ.